晚上好。 ໂອ້ ມື້ນີ້ວາເລັນທາຍເນາະ ບໍ່ແມ່ນພາກັນໄປຫຼິ້ນໄປທ່ຽວໝົດແລ້ວບໍ່ນີ້? ມີແຕ່ແປດເກົ້າຄົນເຂົ້າມານີ້. ມາ ຍັງຈື່ຢູ່ບໍ່? ຄຳສັບເຮົາ ທວນຄືນຄຳສັບກ່ອນ. ຄຳສັບທີໜຶ່ງນີ້ອ່ານວ່າຫຍັງກໍ? ອ່ານວ່າຫຍັງ? ລອງທວນຄືນເບິ່ງກ່ອນ. ຢູ່ບໍ່? 叫. 叫 叫 ແປວ່າຫຍັງ? 叫 叫 ແປວ່າເອີ້ນຮ້ອງ ຫຼືວ່າຊື່ເນາະ ເອີ້ນຊື່ ຮ້ອງຊື່ເນາະ. ຕໍ່ມາທີສອງ 什么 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 ຫຍັງເນາະ ຄືວ່າຫຍັງເນາະ. ຕໍ່ໄປເດ ຕໍ່ໄປ 名字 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 ຄືຊື່ເນາະ ຊື່ ຊື່. ຕົວທີສີ່ ອ່ານວ່າຫຍັງ ຕົວທີສີ່ນີ້ ໄດ້ຢູ່ບໍ່? ອ່ານວ່າ 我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  ຂ້ອຍເນາະ ແປວ່າຂ້ອຍ. ອັນທີຫ້າເດ 第五个 是 ແປວ່າແມ່ນ. ຫົກ 老师 老师. ອາຈານຂໍປິດອັນນ່າ ວິດີໂອໄວ້ເດີ ເພາະວ່າຮູ້ສຶກວ່າເນັດມັນຢາກສ້ານ. 老师ເນາະ 老师 ຄືອາຈານ ຫຼືວ່າຄູເນາະ. ອັນທີເຈັດ 吗 吗 吗 ແມ່ນປະໂຫຍກຄຳຖາມເນາະ ທີ່ແປວ່າບໍ່. ຕົວທີແປດ 学生 学生 ແມ່ນນັກຮຽນເນາະ 学生 ຄືພວກເຈົ້າກຳລັງຮຽນຢູ່ ຊິເອີ້ນວ່າ 学生ເນາະ 学生. ແລະ ອັນທີເກົ້າ ອັນສຸດທ້າຍ ຄືຄຳວ່າ 人 ແປວ່າຄົນເນາະ 人 人. ເຊິ່ງວ່າມື້ຄືນນີ້ເນາະ ຊົ່ວໂມງກ່ອນນີ້ ອາຈານໃຫ້ວຽກບ້ານ ຄືເອົາຄຳວ່າ 什么ເນາະ ມາສ້າງເປັນປະໂຫຍກ. ທຸກຄົນລອງສ້າງປະໂຫຍກ ຜູ້ໃດທີ່ເຮັດແລ້ວລອງສ້າງປະໂຫຍກເບິ່ງດູ ຄຳວ່າ 什么 什么. 什么 ລອງສ້າງປະໂຫຍກເບິ່ງ. ໃຜທີ່ສ້າງແລ້ວ ມີບໍ່? ມີ ອາຈານ. ລອງວ່າມາເບິ່ງເນາະ. 你是什么？ 你是什么？你是什么？ 对。 ມີຫຍັງອີກແດ່? 是 你是 吃 ກິນ. ອອກສຽງມັນຖືກ 吃 吃 吃 ເມື່ອກີ້ເຫັນວ່າອອກສຽງຜິດປຶບ ອາຈານກໍພິມຜິດນຳເນາະ 你是什么 ວ່າຊັ້ນ. 你吃什么. ຕໍ່ໄປເດ ຕົວທີສອງເດ 你做什么？ 你做什么？ 做ຕົວໃດ? ມີຫຼາຍ 做ເນາະ. 做ຫຍັງ? 做 ເຮັດ ເຮັດເນາະ. 你做什么？你做什么？ ດຽວເບິ່ງ ອາຈານຈະເອົາພິນຢິນໃຫ້ກ່ອນ ແປັບໜຶ່ງເນາະ ແປັບໜຶ່ງ. ຄົນອື່ນເດ? ທ່ານອື່ນເດ? ທ່ານອື່ນເດ? ມີບໍ່? 你吃什么？你做 ອີກສອງຂໍ້ໄດ້ບໍ່ອາຈານ? ຜູ້ລະສອງຄຳເນາະ ຜູ້ລະສອງປະໂຫຍກ. ອັນທີໜຶ່ງເນາະ ອັນທີໜຶ່ງຄື 你吃什么? 你吃什么? 吃ແປວ່າກິນເນາະ 什么ແປວ່າຫຍັງ? ເຈົ້າກິນຫຍັງ? ເຈົ້າກິນຫຍັງ? ກິນຫຍັງ? ເຈົ້າກິນຫຍັງ? ເຊິ່ງວ່າຄຳຖາມນີ້ເນາະ ເປັນຄຳຖາມທີ່ ເອະ ອ້າວ ຄືບໍ່ຖືກເທື່ອ. ເຈົ້າກິນຫຍັງ? ເປັນຄຳຖາມທີ່ຖາມແບບ ກໍຄືເປັນຄຳຖາມທົ່ວໄປເນາະ ເຈົ້າກິນຫຍັງ? ແຕ່ ຕ່ວ່າມັນຍັງບໍ່ທັນເຕັມປະໂຫຍກເນາະ ບໍ່ທັນເປັນປະໂຫຍກທີ່ສົມບູນແມ່ນບໍ່? ເພາະວ່າເຮົາຍັງບໍ່ທັນໄດ້ຮຽນຄຳອື່ນເນາະ ເຮົາຮຽນແຕ່ຄຳນີ້ ກະຖືວ່າໄດ້ສ່ຳນີ້ກະໂອເຄແລ້ວເນາະ. ເຈົ້າກິນຫຍັງ? ຖ້າວ່າເປັນຄຳທີ່ເຮົາເວົ້າໃຊ້ປົກກະຕິ ຈະຖາມວ່າ ມັນຈະມີສອງແງ່ເນາະ ອັນໜຶ່ງຄື ເຈົ້າກຳລັງກິນຫຍັງຢູ່ນະ ເຈົ້າກຳລັງກິນຫຍັງແມ່ນບໍ່? ອັນທີສອງຄືຫຍັງ? ອັນທີສອງກໍຄືວ່າ ເຈົ້າຈະກິນຫຍັງແມ່ນບໍ່? ແຕ່ວ່າໃນນີ້ເຮົາເວົ້າແຕ່ວ່າ ເຈົ້າກິນຫຍັງຊື່ໆເນາະ ເພາະວ່າເຮົາບໍ່ທັນໄດ້ຄຳທີ່ເອີ້ນວ່າຈະ ຫຼືວ່າກຳລັງເນາະ ເຮົາບໍ່ທັນມີຄຳນັ້ນເນາະ ແລ້ວເຮົາຈຶ່ງຄ່ອຍໄປເອົາຕື່ມ. ຖືວ່າຄຳນີ້ນີ້ຖືກແລ້ວເນາະ ບໍ່ຜິດເນາະ. ຕໍ່ໄປ ເຈົ້າເຮັດຫຍັງ? ເຈົ້າເຮັດຫຍັງເນາະ ເຈົ້າເຮັດຫຍັງ ເຈົ້າເຮັດຫຍັງ? ຄື 你做什么 ເຊັ່ນດຽວກັນເນາະກັບມື້ກີ້ ບໍ່ມີຄຳວ່າກຳລັງເຮັດຫຍັງ ຫຼືວ່າເຈົ້າເຮັດຫຍັງຢູ່ແມ່ນບໍ່? ຫຼືວ່າເຈົ້າຈະເຮັດຫຍັງ ມັນບໍ່ທັນມີເນາະ ດຽວເຮົາຈຶ່ງຄ່ອຍຕື່ມໃສ່ນຳຫຼັງ ຈະຄ່ອຍຕື່ມໃສ່ນຳຫຼັງ ແລ້ວບົດມັນຈະມີ ແຕ່ລະບົດມັນຈະມີເພີ່ມເຂົ້າມາເທື່ອລະໜ້ອຍເນາະ. ຜູ້ອື່ນເດ້ ແຕ່ງຄຳວ່າ 什么 ແຕ່ງໄດ້ແຫຼະ ມີບໍ່? 什 ໂດຍອາຈານ ໂດຍ ລອງເບິ່ງເນາະ ລອງເບິ່ງ 你叫什么名字？ ອາຈານຖາມ 我叫ฝน 你叫ฝน 我叫ฝน ฝน 晚上好 晚上好 ເຮົາມາເຮັດວຽກບ້ານເນາະ ມີຕົວມາກັບຄຳວ່າ 你看什么 你看什么 你看 ຫຼື 你干 你看 看 ໂອເຄ 你看什么 你看什么 ຕົວທີສອງເດ້ 你喝酒什么 ແບບນີ້ໄດ້ບໍ່ອາຈານ? ລອງເອົາໄປກ່ອນ ດຽວອາຈານຈະ 你喝酒什么 ບໍ່ໄດ້ 你喝酒什么 ແມ່ນບໍ່? ແບບນີ້ແມ່ນບໍ່? ໂດຍ ມາ ດຽວອາຈານເອົາພິນຢິນໃຫ້ກ່ອນເນາະ ເອົາພິນຢິນໃຫ້ກ່ອນ ເພາະວ່າຫຼາຍຄົນອາດຈະຍັງບໍ່ທັນໄດ້ ຜູ້ໃດທີ່ເກັ່ງແລ້ວກະຊ່ວຍໝູ່ຊ່ວຍຄູ່ນຳເນາະ ແບບແນະນຳເຂົາເຈົ້າຫຍັງຕື່ມ ຊ່ວຍອາຈານ 你喝酒什么 ດຽວອາຈານຈະມາອະທິບາຍໃຫ້ຟັງເນາະວ່າຖືກບໍ່ຫຼືຜິດເນາະ ຖືກບໍ່ຫຼືຜິດ. ທຸກຄົນຄິດວ່າຄຳທີໜຶ່ງນີ້ຖືກບໍ່? 你看什么 ຄຳວ່າ 看 ຄືຫຍັງ? ໃຜຮູ້ແດ່? ມີບໍ່ຄົນຮູ້ແລ້ວບໍ່? 看 ແປວ່າເບິ່ງ ເບິ່ງເນາະ ເຈົ້າເຮັດຫຍັງ? 你看什么 ເຈົ້າເບິ່ງຫຍັງ ເຫັນບໍ່? ເຈົ້າເບິ່ງຫຍັງກໍຄື 你看什么 ເນາະ ເພາະວ່າຄຳວ່າ 看 ຄືເບິ່ງເນາະ ແຕ່ຕາເຮົາເບິ່ງເອີ້ນວ່າ 看 看 ເນາະ คืออ่าน ນີ້ คืออ่าน ເອົາເປັນສີດຳເນາະ ມັນຈຶ່ງແຈ້ງເນາະ คืออ่าน ແລ້ວສຽງສີ່ 看 看 你看什么 ເຈົ້າເບິ່ງຫຍັງ? ເຊັ່ນດຽວກັນເນາະ ກັບປະໂຫຍກທຳອິດກໍຄື 你吃什么 ເຈົ້າເຮັດຫຍັງແມ່ນບໍ່? ແຕ່ວ່າຍັງບໍ່ທັນມີກຳລັງເບິ່ງຫຍັງ ຫຼືວ່າເຈົ້າເບິ່ງເນາະ ກໍບໍ່ທັນມີກຳລັງ ແຕ່ວ່າຕົວນີ້ຖືກໄດ້ຢູ່ແລ້ວ ໃຊ້ໄດ້ຢູ່ເນາະ ເຈົ້າເບິ່ງຫຍັງ ຊີ້ນະເນາະ ເປັນຄຳຖາມເຮົາໄດ້. ຕໍ່ມາ 你喝酒什么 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 ສົມມຸດລອງແປຕາມໂຕເບິ່ງດູ ເຈົ້າດື່ມເຫຼົ້າຫຍັງ ຊີ້ບໍ? ແມ່ນບໍ່? ຢາກສື່ຄວາມໝາຍກໍຄື ເຈົ້າດື່ມເຫຼົ້າຫຍັງ ຫຼືວ່າເຈົ້າຈະດື່ມເຫຼົ້າອີ່ຫຍັງນີ້ແມ່ນບໍ່? ເຈົ້າດື່ມເບຍຫຍັງ ບໍ່ແມ່ນເຫຼົ້າເດີ. 酒 ຄຳວ່າ 酒 ແມ່ນແປວ່າເຫຼົ້າເດີ. ແມ່ນລະ 酒 ຄືເຫຼົ້າ 啤酒 ກໍເບຍ. 啤酒 ຈຶ່ງແມ່ນເບຍເນາະ 酒 ແຕ່ວ່າເຮົາໃສ່ ເຫຼົ້າກັບ 白酒 白酒 ຈະແມ່ນເຫຼົ້າຂາວ. ຄຳວ່າ 酒 ຊື່ໆ ຈະແປວ່າເຫຼົ້າເນາະ 白酒 ຈຶ່ງຄ່ອຍແມ່ນເຫຼົ້າຂາວ. 你喝酒什么 ເນາະ ມັນຈະຜິດບ່ອນດຽວເນາະ ຜິດບ່ອນດຽວຍ້ອນວ່າຫຍັງ? ຍ້ອນວ່າວິທີເຮົາເວົ້າກໍຄື 什么酒 你喝什么酒 ເນາະ ມັນຕ້ອງໃຫ້ມັນເຂົ້າກັບ ເປັນຫຍັງຈຶ່ງເວົ້າວ່າ 喝什么酒? ທຸກຄົນເບິ່ງຕົວນີ້ກ່ອນເນາະ ດຽວອາຈານຈະເອົາໃຫ້ເບິ່ງກ່ອນ ມັນຈະມີຕົວໜຶ່ງ ຕົວທີ່ເຮົາ ເຮົາເບິ່ງນຳກັນຕົວມື້ຄືນນີ້ ມັນຈະມີອີກອັນໜຶ່ງ ວິທີສ້າງ ແປັບໜຶ່ງເດີ ວິທີສ້າງຄຳວ່າ 什么 ເນາະ ວິທີສ້າງຄຳວ່າ 什么 ຕົວນີ້ ທາງໜ້າຕ້ອງແມ່ນຫຍັງ? ທາງໜ້າຄຳວ່າ 什么 ຕ້ອງແມ່ນຫຍັງ? ໃຜຮູ້ເດ້? ອາຈານເວົ້າວ່າເປັນຄຳກຳມະ ຄຳກຳມະບວກກັບ 什么 什 ບໍ່ເຫັນດົນ ກິນເຂົ້າປ່າ ເນາະ ແລະຈຶ່ງບວກກັບຕົວອື່ນເນາະ ຈະບວກກັບຄຳນາມເນາະ ຄຳກຳມະຄືຫຍັງ? ກໍຄືດື່ມ ກິນ ເບິ່ງ ອີ່ຫຍັງຕ່າງໆເນາະ ເປັນ 動作 ເຮົາ 動詞 ເນາະ ເພາະສະນັ້ນແລ້ວ ມື້ກີ້ເຈົ້າໃຊ້ຄຳວ່າດື່ມແມ່ນບໍ່? ດື່ມ ເຈົ້າຕ້ອງເອົາຄຳວ່າດື່ມມາຢູ່ທາງໜ້າຂອງຄຳວ່າ 什么 ກໍຄື 喝什么 ແລ້ວກໍບວກກັບຄຳນາມ ຄຳນາມຄືຫຍັງ? ກໍຄືຄຳວ່າເບຍ ຫຼືວ່າເຫຼົ້າແມ່ນບໍ່? ເພາະສະນັ້ນມັນຈະເປັນຄຳວ່າ 你喝什么酒 你喝 你 ເນາະ ເປັນຄຳຕົວຕັ້ງຢູ່ແລ້ວເນາະ ແມ່ນບໍ່? ເປັນປະທານໃຫ້ເຮົາຢູ່ແລ້ວ 喝 ກໍຄືຄຳກຳມະ ເມື່ອກີ້ນີ້ອາຈານເວົ້າ ບວກກັບ 什么酒 ເປັນຄຳນາມ ຫຼືວ່າຄຳປະກອບເນາະ ເພາະສະນັ້ນແລ້ວ ເຫັນບໍ່ ຄຳວ່າ 看 ກໍຍັງຢູ່ໜ້າຄຳວ່າອັນນີ້ ຄຳວ່າ 什么 ແມ່ນບໍ່? 吃 ກໍຄືເປັນການກິນ ກໍຄືເປັນຄຳກຳມະເຮົາເກົ່າ ກໍຢູ່ທາງໜ້າຄຳວ່າ 什么 做 ກໍຄືການເຮັດ ການເຮັດເນາະ ເຮັດທຳຫຍັງຕ່າງໆ ກໍເປັນຄຳກຳມະ ຢູ່ທາງໜ້າຄຳວ່າ 什么 ເຫັນບໍ່? ເຂົ້າໃຈບໍ່ຕົວນີ້? ໂດຍ ເຂົ້າໃຈລະ ໂອເຄ ເຂົ້າໃຈແລ້ວເນາະ ຜູ້ອື່ນແດ່ມີບໍ່? ບໍ່. ຖ້າບໍ່ມີ ອາຈານຈະຍົກຕົວຢ່າງມາໃຫ້ເບິ່ງອີກເທື່ອໜຶ່ງເນາະ ອາຈານຈະຍົກຕົວຢ່າງ ມີບໍ່? ມີອັນ ດຽວລອງແຊໄອເດຍອອກມາເນາະ ເພາະວ່າຈະເຮັດໃຫ້ເຮົາຮູ້ວ່າເຮົາສ້າງປະໂຫຍກຂຶ້ນມາ ເຮົາສ້າງໄດ້ບໍ່ ຖືກບໍ່ ຫຼືຜິດບໍ່ ແລ້ວມັນຈະມີ ສົມມຸດວ່າເວລາທີ່ອາຈານອະທິບາຍ ເຮົາຈະເຂົ້າໃຈເລິກກວ່າເກົ່າ ລອງມາອີກຜູ້ໜຶ່ງ ລອງເບິ່ງ. ມີອີກບໍ່ ອີກຜູ້ໜຶ່ງ? ເຫັນເມື່ອກີ້ເຫັນຍົກມື. ອາຈານຫາຄົນກ່ອນ ອາຈານຫາຄົນກ່ອນ ມີບໍ່? ມື້ນີ້ມາໜ້ອຍເນາະ ມື້ນີ້ເນາະ 15 ຄົນ ປັອກກີ້ເນາະ ປັອກກີ້ ລອງເປີດໄມມາເລີຍ. ລອງເບິ່ງ ຈະສ້າງປະໂຫຍກວ່າແນວໃດ? 你是老挝人吗？ 你是老挝人吗？ ເພາະວ່າຕົວນີ້ເປັນ ຮຽນເພີ່ມຂຶ້ນ ເປັນຄຳວ່າ 吗 ເນາະ ອາຈານໃຫ້ອີກຕົວໜຶ່ງກໍຄືຄຳວ່າ 吗 ເນາະ 你是老挝人吗？ ປະໂຫຍກທີສອງເດ? 你们是学生吗？ ບໍ່ 学生 学生 你们是学生吗？ ເນາະ ລອງແປໃຫ້ໝູ່ຟັງເບິ່ງ ບາດນີ້ແປວ່າຫຍັງ? ເຈົ້າແມ່ນຄົນລາວບໍ່? ເຈົ້າແມ່ນຄົນລາວບໍ່ເນາະ? ຕົວທີສອງເດ? ພວກເຈົ້າແມ່ນນັກຮຽນບໍ່? ພວກເຈົ້າແມ່ນນັກຮຽນບໍ່ເນາະ? ພວກເຈົ້າແມ່ນນັກຮຽນບໍ່? ພວກເຈົ້າແມ່ນຄົນລາວບໍ່? ປະໂຫຍກສອງປະໂຫຍກນີ້ຖືກໝົດສອງເນາະ ຖືກໝົດສອງ ຖືກໝົດສອງເນາະ. ດຽວອາຈານເອົາ 拼音 ໃຫ້ແປັບໜຶ່ງ 拼音 拼音. ຢູ່ເຮືອນອາຈານຢາກແຊວໜ້ອຍໜຶ່ງ ເຂົາເຈົ້າ ຂ້າງເຮືອນເຂົາເຈົ້າກິນລ້ຽງວາເລັນທາຍຢູ່ ເສບ ເອົາວົງດົນຕີມາເສບ. ເນາະ你是老挝人吗？ ເຈົ້າແມ່ນຄົນລາວບໍ່ເນາະ? ຖືກຕ້ອງເນາະ ຕົວນີ້ເນາະ 老挝人吗 ເນາະ ເຈົ້າແມ່ນຄົນລາວບໍ່? ສຳລັບຄຳວ່າ 吗 ນີ້ ເຮົາພຽງແຕ່ເອົາປະໂຫຍກບອກເລົ່າເຮົາທຳມະດາ ແລ້ວມາເພີ່ມ 吗 ໃສ່ທາງທ້າຍ ຄືກັນກັບເຮົາໃຊ້ພາສາລາວເຮົາເລີຍເນາະ ຈະໃຊ້ຄຳວ່າ ບໍ່ ບໍ່ ຊີ້ນະ ເຂົ້າບໍ່ 吃饭吗 ກໍໄດ້ ອີກຫຍັງອີກ ອັນນ່າ 你是老师吗 ແມ່ນບໍ່? ຢູ່ບົດຮຽນເພິ່ນກໍເວົ້າແນວນີ້ເນາະ 你是老师吗 ອີຫຍັງຕ່າງໆເນາະ ຄືອາຈານເຄີຍຍົກຕົວຢ່າງໃຫ້ ວົງເວັນນີ້ ຈະມີຜູ້ໜຶ່ງແຊັດມາຫາອາຈານເນາະ ອາຈານບໍ່ຈື່ຊື່ເນາະ ແຕ່ອາຈານໄດ້ຕອບແລ້ວ ອາຈານບໍ່ຮູ້ຊື່ເນາະ ສົມມຸດອາຈານຍົກຕົວຢ່າງໃຫ້ເພິ່ນໄປເນາະ ກໍຄື ນີ້ແມ່ນຫຍັງ ນັ້ນແມ່ນຫຍັງເນາະ ນັ້ນແມ່ນຫຍັງ ນີ້ແມ່ນຫຍັງ ຄຳວ່າ 这 ມີອີກຄຳໜຶ່ງກໍຄືຄຳວ່າ 什么 ເນາະ 这是什么 ຈະແປວ່ານີ້ແມ່ນຫຍັງ ແມ່ນບໍ່? 是什么？ 这是什么？这是什么？这是什么？ ອັນນີ້ແມ່ນຫຍັງ ນີ້ແມ່ນຫຍັງເນາະ 这是什么？ ເວລາເຮົາບໍ່ຮູ້ຈັກ ອັນນີ້ ຢ່າງສິ່ງນີ້ເອີ້ນແນວໃດເນາະ ອັນນີ້ເອີ້ນແນວໃດ ເຮົາໄປຖາມຄົນຈີນ ເຮົາກໍເວົ້າວ່າ 这是什么 ເນາະ ເຂົາເຈົ້າຈະບອກເຮົາ. ອາຈານໄປຮຽນທຳອິດ ອາຈານບໍ່ຮູ້ ອາຈານກໍໃຊ້ຄຳນີ້ແຫຼະ ໄປຖາມເຂົາເຈົ້າ ເພາະວ່າເຮົາໄປຊ່ວງທຳອິດ ເຮົາບໍ່ໄດ້ພາສາຫຍັງເລີຍເນາະ ເຮົາຈື່ແຕ່ຄຳວ່າ ນີ້ແມ່ນຫຍັງ ແລ້ວກໍໄປຊີ້ເລີຍ ທົ່ວໄປເລີຍ ຊີ້ໃສ່ຈອກ ກໍຄື 这是什么 ເນາະ ຫຼືອີກຢ່າງໜຶ່ງເນາະ ທີ່ເຮົາຈະຖາມໄດ້ເນາະ ຄຳວ່າ 叫 ຄຳວ່າ 叫 ທຸກຄົນຍັງຈື່ບໍ່ ຄຳວ່າ 叫? ຄຳວ່າ 叫 叫 ແປວ່າເອີ້ນ ຫຼືວ່າຮ້ອງ 叫 ເນາະ ສາມາດມາໃຊ້ໄດ້ 这叫什么？这叫什么？ ອັນນີ້ເອີ້ນວ່າຫຍັງ? ນີ້ເອີ້ນວ່າຫຍັງເນາະ ແບບນີ້ກໍໄດ້ 这叫什么? ນີ້ເອີ້ນວ່າຫຍັງ? ແບບນີ້ກໍໄດ້ ເຫັນບໍ່? ແບບນີ້ກໍໄດ້ 叫 ງ່າຍໆເນາະ ເອົາຄຳທີ່ເຮົາຮຽນແລ້ວມາໃສ່ ເຫັນບໍ່? 叫 ເອີ້ນ ເປັນການເອີ້ນເນາະ ເປັນການເອີ້ນການຮ້ອງ ເປັນຄຳກຳມະຂອງເຮົາເນາະ 叫 ແມ່ນບໍ່? 叫什么? 叫什么? 什么? ໃນຕົວຢ່າງນີ້ມີແນວຂອງ ມີແນວ 有问题吗ເນາະ? ມີແນວຢາກຖາມບໍ່? ມີຄຳຖາມບໍ່? ສຳລັບ 叫什么 ແມ່ນຫຍັງ? ເອີ້ນ ເອີ້ນວ່າຫຍັງ? 叫什么 ກໍຄືເອີ້ນວ່າຫຍັງ? ອໍ 叫什么 ເອີ້ນວ່າ ເອີ້ນເນາະ 叫什么 ເອີ້ນວ່າຫຍັງ? 叫什么 ເອີ້ນວ່າຫຍັງ? ອັນນີ້ເອີ້ນວ່າຫຍັງ? ອັນນັ້ນເອີ້ນວ່າຫຍັງເນາະ? ອັນນີ້ເອີ້ນວ່າຫຍັງ? ອັນນີ້ເອີ້ນວ່າໂທລະສັບ ສົມມຸດວ່າເປັນພາສາລາວເຮົາ 这叫什么 ເນາະ 这叫什么 ເນາະ. ດຽວອາຈານຊິຖ່າຍຮູບໄວ້ໃຫ້ເນາະ ຈັກໜ່ອຍບາງເທື່ອມີຄົນ ມີນັກຮຽນທີ່ແບບວ່າຈົດບໍ່ທັນບໍ່ຫຍັງຕ່າງໆເນາະ ຈະໄດ້ສົ່ງໃຫ້ເບິ່ງ ຈະໄດ້ສົ່ງໃຫ້ເບິ່ງ ອາຈານບໍ່ຢາກແຄປໜ້າຈໍ. ຖ້າບໍ່ມີຄຳຖາມແລ້ວເນາະ ບໍ່ມີຄຳຖາມອື່ນແລ້ວ ດຽວອາຈານຈະພາມາສ້ອມພິນເທົ່າໃດ ພິນຢິນ ພິນຢິນເຮົາ ພິນຢິນ ພິນຢິນ ສ້ອມຄືນຄືເກົ່າ ເພາະວ່າຢ້ານເຮົາລືມເດ້ ມັນຈະມີ ມັນບໍ່ແມ່ນວ່າຢ້ານລືມ ແຕ່ມັນຈະມີ ເຂົາຈະເອີ້ນວ່າ ເປັນບົດເພີ່ມເຕີມເນາະ ເປັນສິ່ງເພີ່ມເຕີມຂຶ້ນມາໃຫ້ເຮົາ. ດຽວອາຈານແຊໃຫ້ແປັບໜຶ່ງ. ໂອ້ ເຂົາຈະເປີດເທັກໂນຂະໜາດ ມາແລ້ວ. ຄຳທີໜຶ່ງ ອ່ານໄດ້ ໃຜອ່ານໄດ້ແດ່ ອາຈານຈະໃຫ້ພວກເຈົ້າອ່ານເນາະ. ອັນທີໜຶ່ງອ່ານວ່າແນວໃດ ໄດ້ບໍ່? ອັນທີໜຶ່ງ 休息 休息 ນະ. ດຽວອາຈານອ່ານໃຫ້ກ່ອນຊະ ອາຈານອ່ານໃຫ້ກ່ອນ ຢ້ານບໍ່ຈື່ເນາະ. ອາຈານຈະອ່ານໃຫ້ກ່ອນ 積極 ດຽວອາຈານປິດໃຫ້ກໍໄດ້ ດຽວອາຈານປິດໃຫ້ກໍໄດ້. ໂອເຄ ເອົາໃໝ່ເນາະ. ອັນທີໜຶ່ງອ່ານວ່າ 休息 休息 積極 積極 機器 機器 小區 小區 星期 星期 香蕉 香蕉 興趣 興趣 繼續 繼續 ສຳລັບພິນຢິນຊຸດນີ້ເນາະ ພິນຢິນຊຸດນີ້ຈະມີຈຸດສັງເກດບ່ອນໜຶ່ງ ບ່ອນວ່ານ້ຳສຽງຂອງມັນຈະຄ້າຍໆກັນເນາະ. ຄ້າຍໆບ່ອນໃດ? ບ່ອນໂຕຊີກັບໂຕຊີ ຊີ ອັນໜຶ່ງຄືຊີເນາະ. ສັງເກດຟັງດີໆ ຕັ້ງໃຈຟັງດີໆຕື່ມເນາະ. ເຊັ່ນຄຳວ່າ 興趣 ກັບ 繼續 ຖ້າວ່າ ອາຈານ ບອກເພິ່ນປິດໄມຄ໌ເດີ ຟັງບໍ່ ອາຈານກົດປິດໃຫ້ແລ້ວ ອາຈານກົດປິດໃຫ້ແລ້ວເນາະ ປິດລະ. ໂດຍ ອາຈານໄດ້ຍິນສຽງ ອາຈານກົດປິດໃຫ້ເນາະ. ເຊັ່ນຄຳວ່າ 興趣 ກັບ 繼續 繼續 興趣 ເວລາທີ່ຖ້າວ່າເຮົາຟັງບໍ່ລະອຽດ ມັນຈະຄ້າຍໆກັນເລີຍ ແມ່ນບໍ່? 興趣 繼續 ອອກສຽງຄ້າຍໆກັນເນາະ. ເພາະສະນັ້ນແລ້ວ ເຮົາຕ້ອງລອງພະຍາຍາມອ່ານເອງເບິ່ງ ແລ້ວກໍໃຫ້ອາຈານຟັງວ່າທຸກຄົນອ່ານແລ້ວມັນອອກສຽງຖືກບໍ່ເນາະ. ທົດລອງເບິ່ງເນາະ. ດຽວອາຈານອ່ານໃຫ້ຟັງອີກເທື່ອໜຶ່ງ. ອັນທີໜຶ່ງ 休息 休息 積極 積極 機器 機器 小區 小區 星期 星期 香蕉 香蕉 興趣 興趣 繼續 繼續 ໃນຄຳສັບແປດຄຳສັບນີ້ເນາະ ຫຼືວ່າພະຍາງແປດຢ່າງນີ້ເນາະ ມັນມີຄວາມໝາຍໝົດເນາະ ມີຄວາມໝາຍໝົດ ຄວາມໝາຍແຕ່ລະອັນ. ດຽວອາຈານຈະແປຄວາມໝາຍໃຫ້ຟັງ ແປກ່ອນແລ້ວຈຶ່ງຄ່ອຍມາອ່ານເນາະ. ອັນທີໜຶ່ງ 休息 ແປວ່າພັກຜ່ອນ. 休息 ແປວ່າພັກຜ່ອນເນາະ ພັກຜ່ອນ. 積極 積極 ແປວ່າກະຕືລືລົ້ນເນາະ ກະຕືລືລົ້ນແບບ ຮີບກໍແມ່ນເນາະ ຄ້າຍໆກັບຄຳວ່າຮີບຮ້ອນ ອີ່ຫຍັງຕ່າງໆກໍແມ່ນ. ແຕ່ດຽວຈັກໜ່ອຍອາຈານຈຶ່ງເອົາມາໃຫ້ອີກເທື່ອໜຶ່ງກໍໄດ້. ດຽວນີ້ຂໍອາຈານຂໍລຶບກ່ອນ ເອົາຄຳຕໍ່ໄປກ່ອນ ມັນຊິຍາວ ມັນຊິຍາວ. ເອົາຄຳຕໍ່ໄປກ່ອນ ເອົາງ່າຍໆກ່ອນ. 機器 機器 ຄືຫຍັງ? ຄືເຄື່ອງຈັກເນາະ. 機器 ຄືຄຳວ່າເຄື່ອງຈັກ ນະ ເຄື່ອງຈັກ ເຊັ່ນວ່າເຄື່ອງຈັກກົນອີ່ຫຍັງຕ່າງໆ ເຄື່ອງຈັກຜະລິດອັນນັ້ນ ຜະລິດອັນນີ້ ຜະລິດສິ່ງຕ່າງໆເນາະ ຈະເອີ້ນວ່າ 机器 ເອີ້ນວ່າ 机器. ຕໍ່ໄປ 小区 小区ເນາະ 小区ຈະແມ່ນຊຸມຊົນ ຊຸມຊົນ ທຸກຄົນເຂົ້າໃຈຄຳວ່າຊຸມຊົນບໍ່? ແບບເຂດຊຸມຊົນ ເຂດບ້ານ ເປັນບ້ານຄົນ ເຮືອນຄົນຫຍັງຫຼາຍໆ ເອີ້ນວ່າເປັນຊຸມຊົນໜຶ່ງຫັ້ນເນາະ ຈະເອີ້ນວ່າ 小区 小区. ຕໍ່ໄປ 星期 星期ແມ່ນອາທິດ ອາທິດຄືຫຍັງ? ອາທິດທີໜຶ່ງ ອາທິດທີສອງນີ້ແຫຼະ ທິດນັ້ນທິດນີ້ເນາະ ຈະເອີ້ນວ່າ 星期 星期. 香蕉ແມ່ນກ້ວຍຫອມເນາະ 香蕉 ກ້ວຍຫອມ ກ້ວຍຫອມ. 兴趣 兴趣ຄືສົນໃຈເນາະ ມີຄວາມສົນໃຈຫຍັງຕ່າງໆ ຈະເອີ້ນວ່າ 兴趣 ສົນໃຈ ຫຼືວ່າຄວາມສົນໃຈ ຈະແມ່ນຄຳວ່າ 兴趣ເນາະ. 继续ກໍຄືສືບຕໍ່ 继续ກໍຄືຄຳວ່າສືບຕໍ່ ຫຼືວ່າເຮັດຕໍ່ໄປເນາະ ເຮັດຕໍ່ໄປ ສືບຕໍ່ ເຮັດຕໍ່ໄປ ຈະແມ່ນຄຳວ່າ 继续. ແຕ່ຄຳປະເພດນີ້ນີ້ ເຮົາຍັງບໍ່ທັນໄດ້ໃຊ້ດອກຢູ່ໃນອັນ HSK 1 ເຮົາເນາະ ຄຳທີ່ວ່າ 继续ບໍ່ ຫຼືວ່າ 兴趣 ອີ່ຫຍັງຕ່າງໆນີ້ ບໍ່ຄ່ອຍໄດ້ໃຊ້ເນາະ ໃນ K1 ເຮົາ ສ່ວນຫຼາຍຈະເປັນຄຳວ່າ 休息 ພັກຜ່ອນ 机器 ເຄື່ອງຈັກເນາະ ຊຸມຊົນ ອາທິດ ກ້ວຍຫອມ ອັນນີ້ໄດ້ໃຊ້ຢູ່ເນາະ. 兴趣ກັບ 继续ບໍ່ທັນໄດ້ຮອດເນາະ ບໍ່ທັນໄດ້ຮອດສອງໂຕນີ້. ມາ ບັດນີ້ມາລອງອ່ານເບິ່ງ ອາຈານຂໍຜູ້ຍົກມືນີ້ເລີຍເນາະ ຜູ້ຍົກມືມີໃຜແດ່? ມີປັອກກີ້ກັບ 2138 ໂອເຄ ເອົາປັອກກີ້ກ່ອນ ຜູ້ຍົກມືກ່ອນ. ອາຈານອ່ານຖືກບໍ່ຊື່ນີ້ເນາະ? 你叫什么名字？你叫 ຟັງອາຈານຖາມກ່ອນ 你叫什么名字？你叫什么名字？ເຈົ້າຊື່ຫຍັງ? ຊື່ປັອກກີ້. ປັອກກີ້ ຊື່ປັອກກີ້ເນາະ. ເລີ່ມເລີຍເນາະ ປັອກກີ້. 休息 休 休 息 休息 休息 ຖືກຕ້ອງ 休息. ພະຍາຍາມອອກສຽງໃຫ້ມັນຄືອາຈານເດີ 休息 ບໍ່ຕ້ອງເອົາສຽງສຳນຽງໄທໃຕ້ເຮົາ. ແຕ່ກີ້ອາຈານໄປຮຽນ ອາຈານກໍເວົ້າຊີ້ແຫຼະ ຊິວຊີຈີຈີ ຈັ່ງຊີ້ນີ້ແຫຼະ ເວົ້າຕາມທາງໃຕ້ເຮົາແບບສຽງຕັດໆລົງມາຊີ້ ແຕ່ມັນບໍ່ຖືກເນາະ ຕ້ອງພະຍາຍາມອອກສຽງໃຫ້ມັນຖືກຄືເຂົາເຈົ້າເນາະ. 休息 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 ຕໍ່ໄປ จีจี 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 ຕໍ່ໄປ 机器 机器 ຖືກຕ້ອງ. ຕໍ່ໄປ 小溪 小溪 小区 小溪 区 区 区 ບໍ່ແມ່ນ 区 ມັນອອກຄຳວ່າ ຢູ ນຳ 小区 小区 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 ປະມານນີ້ ຄ້າຍໆໂຕນີ້ ຄ້າຍໆໂຕນີ້ 小区 ລອງອີກເທື່ອໜຶ່ງ ອີກເທື່ອໜຶ່ງ ແບບເມື່ອກີ້ເລີຍ ເອົາແບບເມື່ອກີ້ເລີຍ 小溪 ປ່ຽນລະ ឈື. ຊື. ຢູ ເຮັດເປັນບໍ່ຄຳວ່າຢູ? ຢູ. ยู 小区 ມີຢູພ້ອມທາງທ້າຍ 小区. 小区 小区. ບໍ່ທັນອອກຊື່ ດຽວຈັກໜ່ອຍຈັ່ງມາໃໝ່ ຈັກໜ່ອຍຈັ່ງເອົາໃໝ່ຕົວນີ້ ຕໍ່ກ່ອນ ຕໍ່ກ່ອນເນາະ ຕໍ່ຕົວອື່ນກ່ອນ. 星期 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 ຕົວນີ້ເດ້ 香蕉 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 ຖືກຕ້ອງ. 星期 兴趣 兴趣 ສຸດທ້າຍ 继续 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 ຖືກຕ້ອງ 继续 ໂອເຄ ມີແຕ່ດຽວຕອນນີ້ໄປຟັງສຽງຕື່ມ ແລ້ວກໍລອງອັນນ່າ ລອງສອບເບິ່ງຕື່ມເດີ. ສົ່ງສຽງມາຫາອາຈານ ດຽວອາຈານຈະສອນທາງວັດແອັບໄປຕື່ມເນາະ ໄປສົ່ງໄປໃຫ້ຕື່ມວ່າພະຍາຍາມອອກສຽງແບບໃດ. ໂຕ ຊີ ກັບ ຊີ ນີ້ເນາະ ໂຕ QUXU ໂຕນີ້ຈະອອກສຽງຍາກໜ້ອຍໜຶ່ງສຳລັບເຈົ້າເດີ ແຕ່ໂຕອື່ນໄດ້ຢູ່ເນາະ. ຜູ້ຕໍ່ໄປ ຜູ້ຕໍ່ໄປຈະແມ່ນຜູ້ນີ້ ຜູ້ໂຕເລກນີ້ ເລກ 24 ນີ້ແມ່ນໃຜເນາະ? ເລກ 24 ນີ້ ເປີດໄມມາເລີຍເນາະ ເຫັນຍົກມືຢູ່ ອາຈານກົດເປີດໄມມາໃຫ້. ຕອນນີ້ຈ້ອງໜ້າຈໍໂທລະສັບຢູ່ບໍ່ເນາະ? ໜ້າຈະບໍ່ໄດ້ຢູ່ໜ້າຈໍໂທລະສັບເນາະ. ຂໍປິດໄປ. ຜູ້ນີ້ ກາເລຍ ມາເນາະ. 休息 休息 ຕໍ່ໄປ 积极 积极 ຖືກຕ້ອງ. ຕົວນີ້ເດ 机器 机器 ຕໍ່ໄປ 休息 休息 小区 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 ຕໍ່ໄປ 星期 星期ເນາະ 星期 香蕉 香蕉 蕉 ຕໍ່ໄປ 生气 生气 ແມ່ນບໍ່ອາຈານ? 兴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 ຫຍັງ? 兴趣 兴趣 ຕໍ່ໄປ 星期 继续 续 继续ເນາະ 继续 ໄດ້ຢູ່ເນາະ ໄດ້ຢູ່ ໄດ້ຢູ່. ຜູ້ຕໍ່ໄປ ເອົາເປັນທິມมี่ເນາະ ທິມมี่ບໍ່ແນະນຳກໍໄດ້ ເພາະວ່າອາຈານຮູ້ຊື່ແລ້ວ ອາຈານກໍບໍ່ຖາມເນາະ ອາຈານຮູ້ຊື່ແລ້ວ ອາຈານຈະບໍ່ຖາມ ຖ້າອາຈານບໍ່ຮູ້ຊື່ ອາຈານຈຶ່ງຖາມ. ຕົວທີໜຶ່ງອ່ານວ່າ 休息 ຊິວຫຍັງ? 休息 ຊີບໍ່ນີ້ ເບິ່ງດູ ຕົວນີ້ບໍ່ມີວັນນະຍຸດ ຈະອ່ານເປັນສຽງສັ້ນເນາະ ຊິວ ຊິວຫຍັງ? ຊິວຊິ ຊິວຊິ ຕໍ່ໄປ ຈີຈີ ຈີຈີ ຕໍ່ໄປ ຈີ ຈີຊີ ຈີຊີ ຖືກຕ້ອງ 小 小 小区 小区 ຖືກຕ້ອງ 小区 ຕໍ່ໄປ 星 星期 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 ຕໍ່ໄປ香蕉 香蕉 香蕉 兴趣 兴趣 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 兴趣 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 趣 ຖືກຕ້ອງ. ສຸດທ້າຍ ສຸດທ້າຍອ່ານວ່າ 继续 继续ເນາະ 继续. ຈິມมี่ເນາະ ໄດ້ເກືອບທຸກໂຕເລີຍ ອອກສຽງຖືກເນາະ ເພາະວ່າເພິ່ນຍັງເປັນຜູ້ໜຸ່ມນ້ອຍຢູ່ ເພິ່ນຍັງຮຽນຮູ້ໄດ້ໄວເນາະ. ບໍ່ເປັນຫຍັງເນາະ ຜູ້ໃຫຍ່ເຮົາກໍຕ້ອງພະຍາຍາມສູ້ໄດ໋ ພະຍາຍາມຮຽນຮູ້ເນາະ. ໂອເຄ ຂອບໃຈທິມมี่ເນາະ 谢谢 ທິມมี่ 谢谢 ທິມมี่ 谢谢 ສຳລັບຕົວນີ້ເນາະ ສຳລັບຊຸມນີ້ 积极ເນາະ 积极 ອາຈານລືມ ອາຈານລືມບໍ່ໄດ້ບອກ 积极ຄືຫ້າວຫັນ ຫ້າວຫັນ 积极ກໍຄືຫ້າວຫັນເນາະ ຫ້າວຫັນ ຫຼືມັນຈະເປັນ ມັນຈະມີ ຖ້າວ່າເຮົາແປໃນປະໂຫຍກ ມັນກໍຈະມີຄຳອື່ນເຂົ້າມາກ່ຽວຂ້ອງນຳເນາະ ແຕ່ວ່າຕອນນີ້ກໍຄືເຮົາແປເອົາສ່ຳນີ້ກ່ອນ ຫ້າວຫັນ. ອາຈານລະຢາກຮູ້ວ່າຫ້າວຫັນແມ່ນຫຍັງ? ຢາກຮູ້ວ່າຫ້າວຫັນບໍ? ກໍຄືແບບ ໂດຍ ສົມມຸດວ່າ ໝາຍຄວາມວ່າແນວໃດ? ໝາຍຄວາມວ່າເນາະ ດຽວອາຈານຈະອະທິບາຍເປັນພາສາລາວໃຫ້ ກໍຄືຫ້າວຫັນໝາຍຄວາມວ່າແນວໃດ? ກໍຄືເວລາທີ່ອາຈານໃຫ້ວຽກບ້ານໃຫ້ເຈົ້າເນາະ ພໍເຈົ້າໄດ້ວຽກບ້ານປຶບ ເຈົ້າກໍກັບມາເຮືອນ ເຈົ້າກໍຮີບເຮັດໂລດນະ ຟ້າວເຮັດ ຟ້າວແລ້ວ ເຮັດຕາມທີ່ອາຈານບອກ ຫຼືວ່າພໍ່ແມ່ຂອງຫຼານຫັ້ນໃຊ້ໄປລ້າງຖ້ວຍ ໃຊ້ໄປລ້າງຖ້ວຍເນາະ ຫຼືວ່າພໍ່ແມ່ຂອງຫຼານບອກຫຼານໄປກິນເຂົ້າກໍໄດ້ ໄປເຮັດນັ້ນເຮັດນີ້ກໍໄດ້ ໄປອາບນ້ຳເນາະ ແລ້ວຫຼານຮີບໄປຟ້າວໄປຫັ້ນນະ ເຮັດຕາມຄຳສັ່ງທີ່ພໍ່ແມ່ບອກເນາະ ເພິ່ນເອີ້ນວ່າຫ້າວຫັນ. ແມ່ຫຼານເຄີຍບອກໄປລ້າງຖ້ວຍ ຫຼານກໍຮີບໄປ. ນັ້ນແຫຼະ ຄືຫຼານເປັນຄົນຫ້າວຫັນເນາະ ຫຼານເປັນຄົນຫ້າວຫັນເນາະ ຄຳວ່າຫ້າວຫັນຄືຕົວນີ້ເດີ. ແລ້ວຫຼານລອງເອົາໄປຖາມນາຍຄູຢູ່ໂຮງຮຽນເບິ່ງມື້ອື່ນເນາະ ໄປຮຽນ ຖາມວ່າ ນາຍຄູ ຄຳວ່າຫ້າວຫັນນີ້ແມ່ນຫຍັງ ວ່າຊີ້ ລາວຊິເວົ້າແນວໃດເດີ ຖາມນາຍຄູຂອງຫຼານ. ໂດຍ ດຽວມື້ອື່ນຫຼານໄປຖາມເບິ່ງ. ຖາມແລ້ວມາບອກອາຈານແດ່ເດີ ຖາມແລ້ວແລ້ວຈົດມາບອກອາຈານແດ່ເດີ. ໂດຍ. ໂອເຄ ອັນນີ້ແຫຼະຄືເອີ້ນວ່າຄົນຫ້າວຫັນເນາະ ເວົ້າແລ້ວເຮັດໂລດ. ມາ ຕໍ່ໄປບາດນີ້ເນາະ ເປັນຄຳເວົ້າຄືກັນ ມີຜູ້ຍົກມືມາ ສົມພອນເນາະ ສົມພອນມີຫຍັງບໍ່? ສົມພອນ ສຸໄລຈັນເນາະ ມີຫຍັງບໍ່ ເຫັນຍົກມື. ຂໍອ່ານແດ່ອາຈານ. ອ່ານຕົວນີ້ເລີຍເນາະ ຫຼືວ່າອ່ານຕົວເມື່ອກີ້ເນາະ? ອ່ານຕົວເມື່ອກີ້ ອ່ານຕົວເມື່ອກີ້ມາເລີຍ. 休息 很好。 积极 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 极 积极 积 极 积极 ຕົວນີ້ກ່ອນ ເອົາຕົວນີ້ກ່ອນ 积 积 ທັງ ແລ້ວກໍ 极 积极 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 ຖືກຕ້ອງເນາະ 积极 ຕໍ່ໄປ 继续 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 ຕໍ່ໄປ 小区 小区 很好 小区 星期 星期 很好 香蕉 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 很好 香蕉 兴趣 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 ສຸດທ້າຍ 继续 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 继续ເນາະ ອ່ານໄດ້ດີຫຼາຍເນາະ 读得好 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 ອ່ານໄດ້ດີຫຼາຍ. ມາເບິ່ງຕົວຕໍ່ໄປເນາະ ຈະກ່ຽວກັບ ㄔ ㄕ ㄢ. ຕອນນີ້ເຮົາໄດ້ອະທິບາຍກັນແລ້ວເນາະ ຕອນທີ່ເຮົາຮຽນບົດ ຊົ່ວໂມງທີ 2 ເຮົາໄດ້ອະທິບາຍແລ້ວ. ຕົວນີ້ເນາະ ຈະເປັນໂຕ ㄔ ㄔ ທີ່ເຮົາຈະຮຽນນີ້ເນາະ. ວິທີການອ່ານມັນນີ້ເນາະ ສັງເກດເນາະ ເພາະວ່າຕົວນີ້ຈະເປັນສຽງສາມກັບສຽງສາມແມ່ນບໍ່? ປົກກະຕິຖ້າມີແຕ່ໂຕດຽວທາງໜ້າຈະອ່ານວ່າ ສີ ສີ ຕົວທ້າຍຈະອ່ານວ່າ ເຈົ້າ ເຈົ້າ. ແຕ່ເມື່ອມັນມາລວມໃສ່ກັນເນາະ ມັນມາຢູ່ຕິດກັນເນາະ ຈະປ່ຽນສຽງສາມເປັນສຽງສອງທາງໜ້າເນາະ ແລະ ທາງທ້າຍຈະອ່ານຄືເກົ່າ ສີເຈົ້າ ສີເຈົ້າ. ສີເຈົ້າຄືຫຍັງເນາະ? ຄືການອາບນ້ຳ. ສີເຈົ້າຄືອາບນ້ຳເນາະ. ຕໍ່ໄປ ຕາເສົາ ເຕີອາຕາ ສຽງສາມ ຕາ ເນາະ ຕົວນີ້ກໍສຽງສາມ ເສົາ ແຕ່ມາອ່ານລວມກັນຈະເປັນ ຕາເສົາ ຕາເສົາຄືກັນ ອະນາໄມເນາະ ອະນາໄມ ອະນາໄມ ຫຼືວ່າປັດກວາດກໍໄດ້ ປັດກວາດເຮືອນຊານຫຍັງຕ່າງໆເນາະ. ຕາເສົາກໍຄືປັດກວາດຫັ້ນແຫຼະ ປັດກວາດ. ຕໍ່ໄປ ຊານຊື່ ຊານຊື່ ຊານ ເນາະ ຊານຕົວນີ້ຈະເປັນສາມແມ່ນບໍ່? ສາມ ຊານຊື່ ກໍຄືສາມເທື່ອເນາະ. ຊານຊື່ ສາມເທື່ອ. จื่อจี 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 ກໍຄືຕົວເອງ ຕົວເອງ ຕົວເອງ ຕົວເຮົາເອງນະ จื່อจี ເນາະ ຕົວເອງເນາະ จื່อจี ເນາະ ຕົວເຮົາເອງ ໂຕເຮົາເອງ ໂຕເອງ ກໍຄືຄຳວ່າ จื่อจี จื่อจี. ຕໍ່ມາ 昨天 จื่อ วัว 昨 昨天 昨天 ແປວ່າ ມື້ວານ ມື້ວານນີ້ເນາະ ມື້ວານນີ້. 昨天 昨天 ມື້ວານ. 早上 早上 ເນາະ จื่ออาว ສຽງສາມ 早 早上 早上 ກໍຄືຕອນເຊົ້າເນາະ. 早上 ແມ່ນຕອນເຊົ້າ. ຕໍ່ໄປ 操場 操場 ເນາະ 操場 ກໍຄື ສະໜາມກິລາ. ເນາະ 操場 ແມ່ນສະໜາມກິລາ 操場. ແລະສຸດທ້າຍ 漢字 漢字 ຕົວໜັງສືຈີນ. ຕົວໜັງສືຈີນເນາະ. ດຽວອາຈານຈະທວນຄືນເນາະ. 洗澡 洗澡 打掃 打掃 三次 三次 自己 自己 昨天 昨天 早上 早上 操場 操場 漢字 漢字 漢字. ຄຳຊຸມນີ້ຈະເປັນຄຳນາມໝົດເນາະ ຄຳນາມໝົດ. ສະນັ້ນແຫຼະ ເຮົາສາມາດເອົາມາສ້າງປະໂຫຍກໄດ້ເນາະ. ປະໂຫຍກທີ່ເຮົາຈະສ້າງກໍຄືເອົາ ສົມມຸດວ່າເນາະ ສົມມຸດວ່າເຮົາຮູ້ແລ້ວຄຳວ່າ 什麼 ມື້ວານນີ້ເຮົາຮຽນນຳກັນ 什麼 ກໍຄື 昨天早上昨天早上吃什么？ 吃什么？ 昨天 ກໍຄືມື້ວານເນາະ 早上 ຄືຕອນເຊົ້າ 吃 ຄືກິນ 什么 ຄືຫຍັງ ຕອນເຊົ້າວານນີ້ກິນຫຍັງ ເຫັນບໍ່? ຈະເອົາຄຳນາມມາໃສ່ເລີຍງ່າຍໆ ໃນນີ້ເນາະ 昨天早上吃什么 ຫຼືວ່າຖ້າມັນຍາວໂພດ ເຮົາຕັດອອກເນາະ ເຫຼືອແຕ່ຄຳວ່າ 早上 ກ່ອນກໍໄດ້ 早上 ຄືຕອນເຊົ້າ 吃什么 ກິນຫຍັງ 昨天 ຄືວານນີ້ 吃什么 ກິນຫຍັງ ແມ່ນບໍ່? ເພາະວ່າຄຳວ່າ 什么 ເຮົາໄດ້ແລ້ວເດ້ ເຮົາເອົາມາສ້າງເລີຍເນາະ. ອາຈານ ເມື່ອກີ້ຫຼານເດ້ງອອກ. ເຂົ້າມາໃໝ່ ບໍ່ເປັນຫຍັງເນາະ ເຂົ້າມາໃໝ່. ອັນນີ້ຄືເອົາໄປສ້າງໃສ່ກັບຄຳວ່າ 什么 ໄດ້ງ່າຍໆເລີຍເນາະ ໄດ້ງ່າຍໆເລີຍ. ອັນນີ້ຄືຕົວໜັງສືຈີນມັນເນາະ ຕົວນີ້ພິນຢິນມັນ. ອາຈານ ອ່ານຄືນ ອ່ານຄືນໃຫ້ຫຼານແດ່ ຫຼານບໍ່ຮູ້ ຫຼານຫາບໍ່ເຂົ້າ. ໄດ້ ໄດ້ເນາະ ອາຈານກຳລັງຈະອ່ານຄືນຢູ່ເນາະ ອາຈານກຳລັງຈະອ່ານຄືນຢູ່. 洗澡 洗澡 打扫 打扫 三次 三次 自己 自己 昨天 昨天 早上 早上 操场 操场 汉字 汉字 操场 操场 早上 早上 昨天 昨天 自己 自己 三次 三次 打扫 打扫 洗澡 洗澡. ມາບັດນີ້ເນາະ ໃຜຈະອ່ານ ໃຜຈະອ່ານ ຫຼືວ່າມີຄຳຖາມຫຍັງເນາະ ຢາກຖາມອາຈານໃນນີ້ ໃນແປດໂຕນີ້. ດຽວອາຈານຂໍຄົນມາອ່ານເນາະ ເອົາເປັນຜູ້ຊື່ມິວ ມິວກ່ອນເນາະ ມິວ ມິວຫຼວງລາດ ຢູ່ບໍ່? ມິວບໍ່ຢູ່ເນາະ ບໍ່ເປີດໄມເນາະ. ເອົາສອນໄຊ ໂອ້ ອາຈານເອີ້ນຊື່ນີ້ເປັນສ່ຽວໆເວີຍ ສອນໄຊເນາະ ສອນໄຊ ຍົດມະນີ. ມາແລ້ວເນາະ ດຽວລອງອ່ານເບິ່ງ. ຕົວທີໜຶ່ງແມ່ນບໍ່ອາຈານ? ແມ່ນແລ້ວເນາະ. 洗澡 洗澡. ຕົວທີສອງ 打扫. ຖືກຕ້ອງ 打扫. ຕົວທີສາມ 三次 三次 三次. ຕົວທີສີ່ 第四个 自己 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 自己. ຕົວນີ້ 昨天 昨天. ຕົວນີ້ເດ 早上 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 早上. ຕົວນີ້ແມ່ນ 场 操场. 操场 ຖືກຕ້ອງເນາະ 操场 操场. 汉字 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 ໂອເຄເນາະ ຖືກຕ້ອງ ຖືກຕ້ອງເນາະ 汉字 ອ່ານໄດ້ເກັ່ງຫຼາຍ 很好 很好 读得好 谢谢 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 ສອນໄຊ 谢谢. ທິມมี่ເນາະ ທິມมี่ຍົກມືມາແລ້ວ ມາລອງອ່ານເບິ່ງ ທິມมี่. ໂດຍ ແລະ ຫຼານກໍບໍ່ຄ່ອຍຈື່ ລອງເບິ່ງ ລອງເບິ່ງ ຊີ ເຈົ້າ ຊີ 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 ເຈົ້າ ຊີເຈົ້າ ຕາ ຕາ ຕາສາວ ຕາສາວ ຊັນຊື່ ຊັນຊື່ ຖືກຕ້ອງ ຈື່ ຈື່ຈີ ຈື່ຈີ 很好 ຈື່ຈີ ເຈົ້າ ເຈົ້າຕ້ານ ເຈົ້າຕ້ານ ຈົວ ຈົວຕ້ານ ອ່ານໃໝ່ເບິ່ງດູຕົວນີ້ ຈົວຕ້ານ 昨天 昨天 ຫຼານບໍ່ຮູ້ 昨天 昨天ເນາະ ລອງເບິ່ງຕໍ່ ຫຼານບໍ່ຮູ້ 早上 早上 ໂຕທາງຫຼັງຫຼານຮູ້ ໂຕນີ້ 操場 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 ໂຕສຸດທ້າຍ ຫ້ານ ຫ້ານຈື່ ຫ້ານຈື່ ຫ້ານຈື່ເນາະ ເກັ່ງຫຼາຍ ເກັ່ງຫຼາຍ 謝謝ທິມมี่ ຕໍ່ໄປ ຕໍ່ໄປ ປັອກກີ້ ມີອ່ານ ປັອກກີ້ລອງອ່ານເບິ່ງ 洗澡 洗澡 ຖືກຕ້ອງ ຕາສາວ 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 ຊັນຊື່ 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 ຊື່ຈີ ຖືກຕ້ອງ ຊື່ຈີ 昨天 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 ໂຕນີ້ເດ້ 早上 早上 ຕໍ່ໄປ 早上 ຖືກຕ້ອງແລ້ວເນາະ ຕໍ່ໄປ 操場 ຕໍ່ໄປ 漢字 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 ຖືກຕ້ອງເນາະ 漢字 ອໍ ອ່ານເທື່ອນີ້ອ່ານໄດ້ເບິດທຸກໂຕເລີຍເນາະ ເກັ່ງຫຼາຍ ເກັ່ງຫຼາຍ 很棒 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 ຄືເກັ່ງຫຼາຍ ດຽວອາຈານຈະເອົາຄຳນີ້ໃຫ້ເນາະ ອາຈານເອົາຄຳນີ້ໃຫ້ 很棒 ມາ ຈະມີຄຳໜຶ່ງກໍຄືຄຳວ່າ 很棒 ເນາະ ຈະແປວ່າເກັ່ງຫຼາຍ 很棒 ເອົາ 拼音 ກ່ອນເນາະ 很棒 ແປວ່າເກັ່ງຫຼາຍເດີເນາະ ເວລາທີ່ອາຈານເວົ້າວ່າ 很棒 很棒 ຈະແປວ່າເກັ່ງຫຼາຍເນາະ ເກັ່ງຫຼາຍ ເປັນການຍ້ອງເນາະ ເປັນການຍ້ອງ ຕໍ່ໄປເຮົາມາເບິ່ງເນາະ ມາເບິ່ງ ຈະເອີ້ນວ່າ ເປັນພາກສ່ວນສຳຄັນຂອງ 拼音 ອີກເທື່ອໜຶ່ງ ແລະ ການອ່ານຕົວໜັງສືພາສາຈີນອີກເທື່ອໜຶ່ງເນາະ. ຕົວນີ້ ເຮົາມາຕົວນີ້ແລ້ວ ເຮົາຈຶ່ງຄ່ອຍພັກຜ່ອນເນາະ ເພາະວ່າອາຈານເລີ່ມສອນ 9 ໂມງ 5 ນາທີ ອົດໃຈຖ້ານຳກັນໜ້ອຍໜຶ່ງເນາະ ເພາະວ່າຕົວນີ້ຈະສຳຄັນ ສຳຄັນຕໍ່ເຮົາ. ຄຳວ່າ 不 ຄຳວ່າ 不 ເນາະ 不 ໄດ້ຍິນສຽງອາຈານຢູ່ບໍ່? ໄດ້ຍິນຢູ່ບໍ່? ຍິນຢູ່ອາຈານ ຍິນຢູ່. ເພາະວ່າອາຈານບໍ່ເຫັນສຽງໄມຂຶ້ນຢູ່ນີ້ເນາະ ກໍເລີຍຢ້ານມັນບໍ່ໄດ້ຍິນ. ຄຳວ່າ 不 ເນາະ 不 ຕົວນີ້ເດີ 不 ພາສາ 不 ຕົວໜັງສືຈີນເດີ 不 不 ທີ່ຂຽນແບບນີ້ ແລະ 拼音 ຈະເປັນແບບນີ້ເນາະ. ສະເພາະໂຕນີ້ເດີ ເວລາຂຽນຕົວໜັງສືຈີນສະເພາະໂຕນີ້ ເພາະວ່າຄຳວ່າ 不 ທີ່ເປັນ 拼音 ຊື່ໆນີ້ ມັນຈະມີຫຼາຍອັນເນາະ ມັນຈະມີຫຼາຍ 不 ເນາະ. ສົມມຸດ 不 ນີ້ຊີ້ນະ ປູອີ່ຫຍັງຕ່າງໆເນາະ ມັນຈະມີຫຼາຍປູເນາະ. ແຕ່ວ່າໃນທີ່ນີ້ອາຈານຈະເວົ້າແຕ່ສະເພາະປູໂຕນີ້ ປູໂຕນີ້ເນາະ. ແຕ່ວ່າພິນອິນມັນຈະເປັນແບບນີ້ແຫຼະ. ເວລາທີ່ປູໂຕນີ້ເນາະ ມີປູໂຕນີ້ທາງໜ້າ ແລະ ທາງຫຼັງເປັນສຽງໜຶ່ງ ສຽງສອງ ສຽງສອງ ສຽງສາມເນາະ. ເຫັນບໍ່? ສຽງໜຶ່ງ ໜຶ່ງ ສອງ ແລະ ສາມ ມັນຈະອ່ານອອກສຽງຄືເກົ່າ ມັນກໍຄືຄຳວ່າປູເນາະ ປູ ກໍຄືອອກສຽງປົກກະຕິມັນຄືຄຳວ່າປູ. ແຕ່ເມື່ອໃດກໍຕາມທີ່ມັນມາເຈີກັບສຽງສີ່ ເຫັນບໍ່? ສຽງສີ່ນີ້ ທີ່ມັນມາເຈີກັບສຽງສີ່ ມື້ນັ້ນອາຈານເຄີຍອະທິບາຍແລ້ວເທື່ອໜຶ່ງເນາະ. ທີ່ມັນມາເຈີກັບສຽງສີ່ ມັນຈະອ່ານອອກສຽງເປັນສຽງສອງ ກໍຄືຄຳວ່າປູ ປູ ເນາະ ປູ. ຕົວຢ່າງ ບາດນີ້ຕົວຢ່າງເນາະ ຄຳທີໜຶ່ງ ປູ ຊື່ ເຫັນບໍ່? ປູຄືເກົ່າ ປູ ຊື່ ແປວ່າບໍ່ກິນ. ເອົາໃຈໜ້ອຍໜຶ່ງເນາະ ທີມນີ້ເນາະ. ອີກໜ້ອຍດຽວ ອີກໜ້ອຍດຽວ. ປູ ສິງ ປູ ສິງ ຄືບໍ່ໄດ້ ບໍ່ໄດ້ເນາະ ຫຼືວ່າບໍ່ໂອເຄ ບໍ່ໄດ້ຫັ້ນແຫຼະເນາະ. ປູ ເນິງ ກໍຄືບໍ່ສາມາດ ບໍ່ສາມາດເນາະ ປູ ເນິງ ປູ ຊື່ ປູ ສິງ ປູ ເນິງ ປູ ຫາວ ກໍຄືບໍ່ດີ ປູ ຫາວ ຄືບໍ່ດີ. ປູ ເຮີ ປູ ເຮີ ຄືບໍ່ຫຍັງ? ບໍ່ດື່ມ. ປູ ສຽງ ຄືບໍ່ຄິດເນາະ. ເພາະສະນັ້ນຄຳວ່າປູ ຄຳວ່າປູທີ່ແປວ່າບໍ່ ເວລາທີ່ມາເຈີສຽງໜຶ່ງ ສອງ ສາມ ຈະອ່ານປູຄືເກົ່າ ແລະ ຂຽນປູຄືເກົ່າເນາະ. ປູ ຊື່ ປູ ສິງ ປູ ເນິງ ປູ ຫາວ ປູ ເຮີ ປູ ສຽງເນາະ. ແຕ່ເມື່ອໃດກໍຕາມທີ່ມັນມາເຈີກັບສຽງທີສີ່ຄືກັນເນາະ ມັນຈະປ່ຽນໂຕມັນເອງ ເຫັນບໍ່? ຈາກປູໂຕນີ້ກາຍມາເປັນຄຳວ່າປູ ປູເນາະ. ຕົວຢ່າງເນາະ ປູ ຫຸ້ຍ ປູ ຫຸ້ຍ ປູ ຫຸ້ຍ ແປວ່າບໍ່ເປັນເນາະ. ບໍ່ເປັນຄືແນວໃດ? ກໍຄືຄ້າຍໆກັບ ສົມມຸດວ່າຈະຂັບລົດເປັນບໍ່? ເຮົາກໍເວົ້າວ່າປູຫຸ້ຍ ກໍຄືບໍ່ເປັນເນາະ ເຮັດບໍ່ເປັນຫັ້ນນະເນາະ ປູຫຸ້ຍ. ປູຊື່ ບໍ່ແມ່ນ ປູຊື່ ຊື່ໂຕທີ່ແປວ່າແມ່ນຫັ້ນແຫຼະນີ້ ຊື່ທີ່ໜັງສືຂຽນຈີນຂຽນຈັ່ງຊີ້ ປູກັບປູຄືເກົ່ານີ້ແຫຼະເນາະ ປູຄືເກົ່າໂຕນີ້ນີ້ ປູໂຕນີ້ນີ້ ປູເນາະ ປ່ຽນມາເປັນປູ ປູຊື່. ແຕ່ສຸດທ້າຍ ປູຄ້ານ ປູຄ້ານ ຈື່ບໍ່ຄຳວ່າຄ້ານ? ຄຳວ່າຄ້ານຄືຫຍັງ? ຄ້ານຄືເບິ່ງ ເບິ່ງ ແມ່ນບໍ່? ເບິ່ງ ຖືກຕ້ອງ ເບິ່ງກໍຄືບໍ່ເບິ່ງເນາະ ປູຄ້ານ ປູຄ້ານ. ປູຫຸ້ຍ ປູຊື່ ປູຄ້ານ ທັງໆທີ່ວ່າໂຕດຽວນີ້ແຫຼະ ນີ້ເນາະ ໂຕມັນເອງຈະອ່ານວ່າປູ ແມ່ນບໍ່? ມັນເຈີກັບ ເວລາທີ່ມັນເຈີກັບສຽງໜຶ່ງ ສອງ ສາມ ກໍຈະເປັນປູຄືເກົ່າເນາະ. ແຕ່ເມື່ອໃດກໍຕາມເນາະ ທີ່ປູມາເຈີກັບສຽງສີ່ ຈະປ່ຽນເປັນປູທັນທີເນາະ. ໃຫ້ທຸກຄົນຈື່ໄວ້ເດີ ໂຕນີ້ເນາະ ເປັນໂຕສຳຄັນຂອງມັນ ໂຕສຳຄັນຂອງມັນ. ໂອເຄເນາະ ມື້ນີ້ເອົາສ່ຳນີ້ກ່ອນ ດຽວແລ້ວຊົ່ວໂມງໜ້າເຮົາຈຶ່ງຄ່ອຍມາຕໍ່ກັນເນາະ ມາອ່ານ ມາຊ້ອມຄຳວ່າປູນີ້ເນາະ. ທຸກຄົນມີຄຳຖາມຫຍັງບໍ່? ມີບ່ອນຂ້ອງໃຈ ບ່ອນຄາໃຈຢາກຖາມອາຈານບໍ່? ສຳລັບຄຳ ບໍ່ແລ້ວ ບໍ່ມີແລ້ວເນາະ. ແຕ່ວ່າຕອນນີ້ຫຼານຈະຫຼັບ. ໂອເຄ ໂອເຄ ບໍ່ເປັນຫຍັງເນາະ. ຊົ່ວໂມງນີ້ເຮົາຮຽນແຕ່ສ່ຳນີ້ເນາະ ດຽວຊົ່ວໂມງໜ້າເຮົາມາເຈີກັນໃໝ່. 祝大家晚安，再見。 ທຸກໆ ມື້